ແອັບພລິເຄຊັນ Easy Go ນີ້ ແມ່ນມີຄວາມໜ້າເຊື່ອຖືໄດ້ແທ້ໆ ຫຼືບໍ່? ເພື່ອໃຫ້ທ່ານໝັ້ນໃຈວ່າ ຖ້າຫາກວ່າບໍລິສັດເຮົາມີບັນຫາແນວໃດ ທ່ານກໍຍັງມີເງິນສຳຮອງທີ່ວ່າຈະໃຊ້ຄ້ຳປະກັນ, ເຊິ່ງວ່າເງິນໂຕນີ້ກໍແມ່ນມາຕາມຂໍ້ຕົກລົງ, ຂໍ້ຕົກລົງວ່າດ້ວຍການທຸລະກິດການຊື້ຂາຍຄຳແບບສະສົມ, ພວກເຮົາມີເງິນຈຳນວນ 100 ຕື້ ເປັນຂັ້ນເລີ່ມຕົ້ນໃນການຄ້ຳປະກັນຄຳຂອງທ່ານໄວ້. ເພາະວ່າເຂົາເຈົ້າຢ້ານແບບວ່າ ຄັນໃຫ້ຂໍ້ມູນສ່ວນໂຕໄປແລ້ວ ບໍ່ວ່າຈະເປັນບັດປະຈຳໂຕບໍ ສຳມະໂນຄົວ ແລ້ວກະເລກບັນຊີ ເຮົາຈະຖືກແຮັກບໍໃນອະນາຄົດ? ຄິດງ່າຍໆວ່າ ຖ້າອັນນຸ່ນເຮັດໂທລະສັບເຫ່ຍ ຫຼື ເສຍໄປຢູ່ບ່ອນໃດບ່ອນໜຶ່ງ, ເຖິງວ່າໂທລະສັບຈະເສຍ ແຕ່ວ່າໝັ້ນໃຈໄດ້ເລີຍວ່າຄຳຈະບໍ່ເສຍ. ສະບາຍດີທຸກໆທ່ານ, ຍິນດີຕ້ອນຮັບເຂົ້າສູ່ລາຍການຖາມຄຳຕອບຄຳກັບນຸ່ນ ທິດາຈັນ ວິສີສົມບັດ, ເຊິ່ງເຮົາກໍເດີນທາງມາຮອດ EP 3 ກັນແລ້ວເນາະທຸກໆຄົນ. ເຊິ່ງວ່າມື້ນີ້ເນາະ ນຸ່ນກໍບໍ່ໄດ້ມາພຽງຜູ້ດຽວ, ແຕ່ຍັງໄດ້ຮັບກຽດຈາກທາງແຂກຮັບເຊີນສຸດພິເສດ, ນັ້ນກໍຄືທ່ານ ຈັນທະວົງ ພາມິສິດ ຫຼືວ່າທີ່ເຮົາຮູ້ຈັກກັນໃນນາມ ອ້າຍອາເລັກ ຜູ້ອຳນວຍການ ແລະ ຜູ້ບໍລິຫານຫຼັກ Easy Go. ສະບາຍດີ. ສະບາຍດີ. ໂດຍ ຄືຄຳຖາມຈາກທາງບ້ານທີ່ເຮົາໄດ້ປ່ອຍສອງ EP ຮູ້ສຶກວ່າຄົນໃຫ້ຄວາມສົນໃຈຫຼາຍ ແລະກະຖາມມາຫຼາຍ, ເຊິ່ງຄຳຖາມທີ່ຄົນຖາມມາຫຼາຍແຮງທີ່ນຸ່ນເຫັນກໍຄື ຖ້າສົມມຸດວ່າເຮົາຈະໃຊ້ແອັບພລິເຄຊັນ Easy Go ນີ້ ແມ່ນມີຄວາມໜ້າເຊື່ອຖືໄດ້ແທ້ໆ ຫຼືບໍ່? ໃນນາມຂອງຂ້າພະເຈົ້າເນາະ ເປັນຜູ້ບໍລິຫານ ແລະກະເປັນອຳນວຍການຂອງທາງບໍລິສັດ Easy Go ຈຳກັດຂອງພວກເຮົາ, ຂ້າພະເຈົ້າສາມາດຢັ້ງຢືນໄດ້ວ່າ Easy Go ເປັນແພລດຟອມທີ່ມີຄວາມໜ້າເຊື່ອຖື. ວ່າຈະເປັນເລື່ອງຂອງການອັນເຮັດລະບົບເນາະ, ພວກເຮົາກໍໄດ້ຈ້າງອັນທີມງານທີ່ມີມາດຕະຖານທີ່ເຮັດລະບົບ ແລ້ວກໍມີການກວດສອບກັນຢ່າງອັນຊັດເຈນ. ພວກເຮົາໃຊ້ລະບົບດຽວກັບ ວິທີການດຽວກັບການພັດທະນາຂອງທະນາຄານ. ນອກຈາກນີ້ພວກເຮົາກໍຍັງມີການຢັ້ງຢືນແບບ KYC ເນາະ ແລ້ວກໍຢັ້ງຢືນຕົວຕົນໃຫ້ກັບລູກຄ້າ. ເຖິງວ່າລູກຄ້າຊິມີອັນເຮັດໂທລະສັບເສຍ ຫຼືວ່າຈັ່ງໃດ ເງິນ ຫຼືວ່າຄຳຂອງທ່ານກໍຍັງຊິບໍ່ໄປໃສ. ຕອນນີ້ເຮົາກໍມີການເຂົ້າລະຫັດ ເຮົາເອີ້ນວ່າ encryption ເນາະ. ອັນຕໍ່ໄປແມ່ນວ່າພວກເຮົາກໍໄດ້ backup ຂໍ້ມູນຂອງລູກຄ້າໄວ້ກັບ on cloud service ແລ້ວກໍທາງຫ້ອງການຂອງພວກເຮົານຳ. ນອກຈາກນີ້ແມ່ນວ່າພວກເຮົາກໍໄດ້ຮັບອະນຸຍາດຈາກອັນຜູ້ຄຸ້ມຄອງ ບໍ່ວ່າຈະແມ່ນອັນກະຊວງອຸດສາຫະກຳ ແລະ ການຄ້າ ແລ້ວກໍກະຊວງເຕັກໂນ. ແລະ ເຮົາເອງຍັງມີການເລື່ອງຂອງເງິນຄ້ຳປະກັນເນາະ ທີ່ໄວ້ກັບທະນາຄານທຸລະກິດ ເພື່ອໃຫ້ທ່ານໝັ້ນໃຈວ່າ ຖ້າຫາກວ່າບໍລິສັດເຮົາມີບັນຫາແນວໃດ ທ່ານກໍຍັງມີເງິນສຳຮອງທີ່ວ່າຈະໃຊ້ຄ້ຳປະກັນ. ເຊິ່ງວ່າເງິນໂຕນີ້ກໍແມ່ນມາຕາມຂໍ້ຕົກລົງ, ຂໍ້ຕົກລົງວ່າດ້ວຍການທຸລະກິດການຊື້ຂາຍຄຳແບບສະສົມ, ພວກເຮົາມີເງິນຈຳນວນ 100 ຕື້ ເປັນຂັ້ນເລີ່ມຕົ້ນໃນການຄ້ຳປະກັນຄຳຂອງທ່ານໄວ້. ນອກຈາກນີ້ແລ້ວລະ ທຸກໆຄັ້ງທີ່ລູກຄ້າຊື້ ແລະ ຂາຍຄຳເນາະ ພວກເຮົາຈະມີຄຳ backup 1 ຕໍ່ 1 ໄວ້ສະເໝີ. ໂດຍ ແຕ່ວ່າອີກບັນຫາໜຶ່ງເນາະ ທີ່ວ່າເຫັນທາງບ້ານຖາມນຸ່ນເຂົ້າມາຫຼາຍກໍຄື ເຂົາເຈົ້າຍັງມີການເບິ່ງຂ້າມການຢືນຢັນຕົວຕົນ ຫຼືທີ່ອ້າຍເລັກເວົ້າວ່າ KYC ເນາະ ທີ່ຫຼາຍຄົນຍັງບໍ່ເຂົ້າໃຈວ່າ KYC ນີ້ມີຄວາມສຳຄັນແນວໃດ ແລະ ເປັນຫຍັງຈຳເປັນຈະຕ້ອງຢືນຢັນຕົວຕົນກ່ອນ ເພາະວ່າເຂົາເຈົ້າຢ້ານແບບວ່າ ຄັນໃຫ້ຂໍ້ມູນສ່ວນໂຕໄປແລ້ວ ບໍ່ວ່າຈະເປັນບັດປະຈຳໂຕບໍ ສຳມະໂນຄົວ ແລ້ວກະເລກບັນຊີ ເຮົາຈະຖືກແຮັກບໍ່ໃນອະນາຄົດ? ການຢັ້ງຢືນຕົວຕົນເນາະ ເປັນຄວາມສຳຄັນອັນທຳອິດເລີຍເນາະ ຂອງການເຮັດທຸລະກຳທາງດ້ານການເງິນ. ການຊື້ຂາຍຄຳກໍຖືວ່າໜຶ່ງໃນທຸລະກຳທາງດ້ານການເງິນ ໂດຍສະເພາະແມ່ນໃນຍຸກທີ່ວ່າເຮົາຊື້ຂາຍຜ່ານລະບົບດິຈິຕອນ, ບໍລິສັດຂອງເຮົາຈະເບິ່ງວ່າຊື່ຂອງລູກຄ້ານະ ຊື່ຖືກກັບບັນຊີຂອງລູກຄ້າຫຼືບໍ່. ແລ້ວເວລາທີ່ລູກຄ້າໂອນເງິນອອກໄປ ເຮົາຈະໂອນສະເພາະແຕ່ບັນຊີທີ່ຖືກກັບຊື່ຂອງລູກຄ້າເທົ່ານັ້ນ. ອັນນີ້ກໍເປັນການປ້ອງກັນ. ນອກຈາກນີ້ແລ້ວລະ ພວກເຮົາທີ່ວ່າຕ້ອງໄດ້ໃຫ້ KYC ຫຼືຖ່າຍຮູບລູກຄ້າ ກໍເມື່ອວ່າມີຜູ້ໃດຜູ້ໜຶ່ງສາມາດເກັບບັດປະຈຳໂຕຂອງທ່ານໄດ້ ແລ້ວໄປຖອນຄຳຂອງທ່ານອອກໄດ້. ໂອ້ ໂດຍ ແມ່ນ. ສະນັ້ນເຮົາຈະ ນອກຈາກວ່າທ່ານຕ້ອງມີໂທລະສັບມືຖືທີ່ໂຫຼດແອັບ ເຂົ້າລະຫັດແອັບພລິເຄຊັນຂອງທ່ານໄດ້ແລ້ວ ກົດຖອນຄຳໄດ້ແລ້ວ ທ່ານກໍຕ້ອງໄດ້ມີບັດປະຈຳໂຕບັດນັ້ນ ແລ້ວກໍໄປຢັ້ງຢືນຢູ່ເຄົາເຕີ ຢູ່ໜ້າຮ້ານຄຳພູວົງ. ການຢັ້ງຢືນຕົວຕົນນີ້ກໍຈະເຫັນໄດ້ວ່າຊື່ ແລ້ວກໍຊື່ ແລະ ນາມສະກຸນເນາະ ແລ້ວກໍຊື່ຂອງເລກບັນຊີທະນາຄານຫັ້ນເປັນຊື່ດຽວກັນ. ນີ້ເປັນຄວາມຈຳເປັນ. ຄິດງ່າຍໆວ່າຖ້າອັນນຸ່ນເຮັດໂທລະສັບເຫ່ຍ ຫຼືເສຍໄປຢູ່ບ່ອນໃດບ່ອນໜຶ່ງ ເຖິງວ່າໂທລະສັບຈະເສຍ ແຕ່ວ່າໝັ້ນໃຈໄດ້ເລີຍວ່າຄຳຈະບໍ່ເສຍ. ອໍ ພໍດີເລີຍ ອ້າຍເລັກເວົ້າກ່ຽວກັບເລື່ອງໂທລະສັບເສຍ ຄືຫຼາຍຄົນກໍອາດຈະກັງວົນວ່າ ຄັນສົມມຸດວ່າໂທລະສັບເຮົາເສຍໄປເດ ແລ້ວມີຄົນເຂົ້າ ມັນຈະງ່າຍຂະໜາດນັ້ນບໍ່ ທີ່ແບບວ່າແຮັກເຂົ້າລະບົບ? ໂທລະສັບເຮົາເອງດຽວນີ້ມັນ ເຮົາເອີ້ນວ່າ biometrics ກໍຄືການສະແກນໃບໜ້າ. ຖ້າບໍ່ແມ່ນໜ້າເຮົາ ມັນກໍສະແກນບໍ່ໄດ້. ໂອເຄ ອັນທີສອງມາ ແອັບຂອງເຮົາເອງກໍຕ້ອງມີການເຂົ້າລະຫັດເນາະ ໂດຍບໍ່ວ່າຈະເປັນເລື່ອງຂອງການເຂົ້າ biometrics ເຊັ່ນກັນ ຫຼືວ່າລະຫັດຜ່ານ. ໂອເຄ ອັນທີສາມມາ ຖ້າສົມມຸດວ່າໂທລະສັບທ່ານເສຍ ຜູ້ອື່ນທີ່ມີເຈດຕະນາບໍ່ດີກໍບໍ່ສາມາດໄປຖອນຄຳ ເພາະວ່າເຂົາຈະຕ້ອງເອົາບັດປະຈຳໂຕ ໄປຢັ້ງຢືນ ໄປຢັ້ງຢືນອີກ ແລ້ວກໍຕ້ອງແມ່ນໜ້ານີ້ອີກ. ອໍ ແລ້ວເຮົາກໍເປັນຫຍັງ ເຮົາຈຶ່ງຖ່າຍໜ້າລູກຄ້າໄວ້ກ່ອນ ເພື່ອໃຫ້ລູກຄ້າເອົາບັດປະຈຳໂຕກັບໜ້າມາແນບໃສ່ກັນ. ບັດນີ້ແລ້ວບໍ່ແລ້ວ ຖ້າສົມມຸດວ່າລູກຄ້າກົດຂາຍຄຳ ໂດຍ ແລ້ວລະລາວຢາກປ່ຽນເບີໂທ ລາວຢາກປ່ຽນບັນຊີ ຖ້າບໍ່ແມ່ນຊື່ດຽວກັນ ເຮົາກໍບໍ່ອະນຸຍາດໃຫ້ປ່ຽນ. ນັ້ນຄືເຫດຜົນທີ່ວ່າການ KYC ຫຼືການປ່ຽນບັນຊີ ມັນຈຶ່ງເປັນເລື່ອງທີ່ຄ່ອນຂ້າງຈະໃຊ້ເວລາດົນ ເພາະວ່າເຮົາຊະລໍເລື່ອງຂອງວ່າອຸບັດຕິເຫດທີ່ເກີດຂຶ້ນໄດ້ກັບລູກຄ້າທຸກໆຂັ້ນຕອນ ພວກເຮົາຄິດມາຄົບຖ້ວນລະ. ແມ່ນ ເພາະວ່າບາງຄົນກໍຖາມມາອີກວ່າ ເຮົາຢັ້ງຢືນຕົວຕົນໄປແລ້ວໃດ໋ ແຕ່ວ່າເປັນຫຍັງຄືຍັງບໍ່ໄດ້ຖືກການ approve ເທື່ອ ຂ້າມໄປ 2 ມື້ 3 ມື້. ສ່ວນຫຼາຍທີ່ຢັ້ງຢືນອັນບໍ່ຖືກຕ້ອງ ເນື່ອງຈາກວ່າພວກເຮົາຈະໃຫ້ລູກຄ້າເປັນຄົນປ້ອນຂໍ້ມູນເຂົ້າມາເອງ ໂດຍ ແລ້ວພວກເຮົາຈະຂໍໃຫ້ລູກຄ້າ ຖ້າສົມມຸດວ່າມັນຜິດເນາະ ລະບົບມັນຈະ reject ແລ້ວໃຫ້ລູກຄ້າເຮັດມາໃໝ່. ສ່ວນຫຼາຍແລ້ວລູກຄ້າເອງປ້ອນເຂົ້າມາແລ້ວເຮັດບໍ່ສົມບູນ. ໂດຍ ສິ່ງທີ່ເກີດຂຶ້ນທີ່ຂ້າພະເຈົ້າພະຍາຍາມຈະເຊີນຊວນລູກຄ້າໃຫ້ເຮັດ KYC ເລື້ອຍໆ ກໍຍ້ອນວ່າ ຖ້າວ່າເຮົາບໍ່ສົ່ງຂໍ້ມູນຄົບຖ້ວນ ໂດຍ ໃນເວລາທີ່ກຳນົດ ລະບົບມັນກໍຈະ reject ແລ້ວທ່ານກໍຕ້ອງ apply ໃໝ່. ອໍ ກໍເປັນ system ຫຼືວ່າລະບົບມາດຕະຖານດຽວກັບລະບົບທະນາຄານ ແລ້ວກໍລະບົບການເງິນທົ່ວໄປທີ່ວ່າຕ້ອງໄດ້ເຮັດແບບຊັ້ນ. ຖ້າວ່າເຮັດ KYC ແລ້ວລຽບຮ້ອຍ ໂດຍ ທ່ານຈະບໍ່ພາດໂອກາດໃນການຂາຍຄຳເມື່ອຄຳຂຶ້ນ. ໂດຍ ແລະທ່ານເອງກໍຈະສາມາດໃຊ້ໃນຟີເຈີອື່ນໆໄດ້ ບໍ່ວ່າຈະເປັນຟີເຈີເລື່ອງຂອງການຊື້ຄຳແບບສະສົມ, ເລື່ອງຂອງການ DCA ຫຼືການຕັ້ງຊື້ຕັ້ງຂາຍ. ຖ້າພາຍຫຼັງທີ່ວ່າເຮົາໄດ້ມີການລົງທະບຽນຢັ້ງຢືນຕົວຕົນ KYC ແລ້ວ ແລ້ວເຮົາຈະໝັ້ນໃຈໄດ້ໃດວ່າ ເງິນທີ່ວ່າເຮົາຊື້ຄຳຜ່ານທາງແອັບພລິເຄຊັນຫັ້ນ ຄຳທີ່ເຮົາຈະໄດ້ຫັ້ນແມ່ນຄຳແທ້ໆ ບໍ່ແມ່ນພຽງແຕ່ຕົວເລກທີ່ເຮົາເຫັນຢູ່? ສິ່ງທີ່ເຮົາສາມາດພິສູດໄດ້ກໍຄື ເຮົາຕ້ອງພິສູດວ່າເຮົາສາມາດໄປຖອນຄຳໄດ້ແທ້ບໍ່ ທີ່ຮ້ານຄຳພູວົງທຸກສາຂາ. ຖ້າວ່າຍາມໃດທີ່ວ່າເຮົາຍັງຖອນຄຳໄດ້ລະ ຫຼືວ່າເຮົາກົດຂາຍຄຳແລ້ວເຮົາໄດ້ເງິນທັນທີ ນັ້ນກໍເປັນຂໍ້ໜຶ່ງທີ່ພິສູດໄດ້. ນອກຈາກທີ່ຂ້າພະເຈົ້າໄດ້ເວົ້າວ່າພວກເຮົາໄດ້ຮັບໃບອະນຸຍາດ, ພວກເຮົາມີ Bank Guarantee ຈາກທະນາຄານ ແລ້ວທ່ານເອງກໍຍັງສາມາດ self regulate ໄດ້ໂດຍການໄປຖອນຄຳ, ກົດຂາຍຄຳ ວ່າທ່ານໄດ້ຮັບເງິນແທ້ຈິງຫຼືບໍ່. ໂດຍ ອັນນັ້ນກໍເປັນຂໍ້ພິສູດໜຶ່ງທີ່ທ່ານສາມາດເຮັດໄດ້ທັນທີ. ສະແດງວ່າເຮົາສາມາດຖອນຄຳໄດ້ທຸກໆສາຂາທີ່ວ່າເປັນຕົວແທນຂອງຄຳພູວົງເລີຍ. ເຈົ້າ ດຽວນີ້ປັດຈຸບັນນີ້ພວກເຮົາສາມາດຖອນຄຳໄດ້ຢູ່ທັງໝົດແມ່ນ 11 ສາຂາເນາະ, ກໍແມ່ນຮ້ານຄຳພູວົງທັງເຈັດສາຂາ ແລະຕົວແທນສາມສາຂາ ແລ້ວກໍສຳນັກງານໃຫຍ່ຂອງ EasyGo ເຮົາ. ກ່ອນວິທີທີ່ວ່າເຮົາຈະຖອນຄຳ ເຮົາມີວິທີໃນການຂັ້ນຕອນທີ່ຫຍຸ້ງຍາກບໍ່ ແລ້ວກໍໄດ້ລໍຖ້າດົນບໍ່ ກ່ອນທີ່ເຮົາຈະສາມາດໄປຖອນໄດ້? ງ່າຍທີ່ສຸດເນາະ, ທ່ານພຽງມີແຕ່ເອົາບັດປະຈຳໂຕ ຫຼື ພາສປອດ ເອກະສານທີ່ທ່ານເຮັດ KYC ກັບພວກເຮົາມາ ພ້ອມກັບໂຕທ່ານເອງມາ ແລ້ວກໍສາມາດ ເມື່ອມາຮອດສະຖານທີ່ແລ້ວ ທ່ານກໍມີແຕ່ກົດ ແລ້ວກໍຖອນຄຳ ເຊິ່ງເຮົາຈະຖອນຄຳສະເພາະແຕ່ຄຳແທ່ງເທົ່ານັ້ນ ແລ້ວທ່ານກໍສາມາດເລືອກ ແລ້ວກໍກົດຖອນໄດ້ ໃຊ້ເວລາຢູ່ປະມານ 5 ນາທີ ທ່ານກໍໄດ້ຮັບຄຳແລ້ວ. ວ້າວ ງ່າຍດາຍ ໄດ້ທຸກທີ່ທຸກເວລາ ພຽງແຕ່ເຮົາຢັ້ງຢືນ ແລ້ວເຮົາກໍສາມາດໄປເອົາໄດ້ເລີຍ. ແມ່ນ. ສ່ວນເວົ້າເລື່ອງ ຄັນສົມມຸດວ່າເຮົາຊິມີການຊື້ຄຳ ຫຼືວ່າຖອນຄຳເນາະ, ອີກປະເດັນໜຶ່ງທີ່ວ່າຢາກຮູ້ກໍຄືລາຄາຄຳທີ່ຢູ່ໃນແອັບພລິເຄຊັນ EasyGo ແມ່ນເຮົາເອົາມາຈາກໃສ ແລະເອົາອັນໃດທີ່ວ່າເປັນໂຕຢັ້ງຢືນວ່າລາຄາຄຳນີ້ແມ່ນກາລັນຕີໄດ້ວ່າແມ່ນລາຄາທີ່ຖືກຕ້ອງ? ລາຄາຄຳທີ່ພວກເຮົາຢັ້ງຢືນແມ່ນລາຄາທີ່ພວກເຮົາໃຊ້ລາຄາຂອງຮ້ານຄຳພູວົງເນາະ ໂດຍ ເປັນໂຕ reference ໃນການຊື້ ແລະກະຂາຍຄຳ ເພາະວ່າບໍລິສັດ EasyGo ເປັນບໍລິສັດໜຶ່ງໃນເຄືອຂອງກຸ່ມບໍລິສັດຄຳພູວົງ. ໂດຍ ສະນັ້ນພວກເຮົາຊື້ຂາຍ ແລະກະຕາມມາດຕະຖານຂອງຄຳພູວົງ ທັງເລື່ອງຂອງລາຄາຄຳ, ມາດຕະຖານຄຳ ແລະກະຄຸນນະພາບຄຳ. ສະແດງວ່າເມື່ອທ່ານຊື້ຄຳກັບ EasyGo ຂອງພວກເຮົາ ທ່ານກໍຈະໄດ້ເປັນ KPV Standard ເຊັ່ນດຽວກັນ. ວ້າວ ແລະສຸດທ້າຍເນາະ ຢາກຈະຖາມອ້າຍອາເລັກວ່າ ມີຫຍັງຝາກຈາກທາງບ້ານບໍ່? ຝາກທາງບ້ານວ່າເຮົາຢາກຈະເວົ້າແນວໃດສຳລັບ ແລະກະເຊີນຊວນໝູ່ເພື່ອນ ຜູ້ໃດທີ່ວ່າຍັງບໍ່ທັນໄດ້ໂຫຼດນຳໃຊ້ແອັບພລິເຄຊັນ EasyGo. EasyGo ກໍຖືວ່າເຮົາຈະເບິ່ງວ່າເປັນບໍລິສັດສະຕາດອັບ ຫຼືວ່າບໍລິສັດທີ່ຫາກໍເລີ່ມຕົ້ນໃໝ່, ແຕ່ວ່າພວກເຮົາມີປະຫວັດສາດທີ່ຍາວນານຫຼາຍກວ່າ 40 ປີ ມາຈາກການກຸ່ມບໍລິສັດຂອງຄຳພູວົງເນາະ. ໂດຍ ພວກເຮົາເຫັນວ່າເລື່ອງຂອງການຊື້ຄຳຂອງຄົນລຸ້ນໃໝ່ເນາະ, ເຮົາຈະເຫັນໄດ້ວ່າພໍ່ແມ່ເຮົານີ້ຈະສອນໃຫ້ເຮົາເປັນຄົນປະຢັດມັດທະຍັດ. ນາມຂອງຄົນລຸ້ນໃໝ່ເອງກະສົນໃຈເລື່ອງຂອງການລົງທຶນ ແລ້ວກະຖອນເງິນໄປພ້ອມໆກັນ ແລ້ວກະບໍ່ຈຳເປັນຕ້ອງໄດ້ເລີ່ມຈາກເງິນກ້ອນໃຫຍ່ ແຕ່ວ່າເລີ່ມໃຫ້ໄວ ແລະໃຫ້ເປັນເພື່ອອະນາຄົດຂອງເຮົາເອງ. ກໍຄືຫຼາຍຄົນເນາະ ໃນປັດຈຸບັນອາດຈະຍັງມີຂໍ້ກັງວົນ ແລະກະຂໍ້ສົງໄສຫຼາຍ, ແຕ່ນຸ່ນຄິດວ່າໃນມື້ນີ້ອ້າຍອາເລັກໄດ້ມາໂອ້ລົມ ແລະກະເຄລຍປະເດັນຢ່າງຊັດເຈນແລ້ວວ່າເຮົາມີລະບົບໃນການປ້ອງກັນ ການຮັກສາຂໍ້ມູນແນວໃດ ແລະທີ່ສຳຄັນກໍຄືເຮົາໄດ້ຮັບການກາລັນຕີ ແລະກະຢັ້ງຢືນຈາກທາງກະຊວງອຸດສາຫະກຳ ແລະການຄ້າອີກເນາະ ວ່າເປັນແອັບພລິເຄຊັນທີ່ໜ້າເຊື່ອຖືໄດ້. ມື້ນີ້ເນາະ ກະຂໍຂອບໃຈອ້າຍອາເລັກຫຼາຍໆ ທີ່ວ່າໄດ້ມາໂອ້ລົມ ແລະກະໃຫ້ຂໍ້ຄິດ ທີ່ດີໆຂອງເຮົາກ່ຽວກັບເລື່ອງຄວາມໜ້າເຊື່ອຖື ແລະ ມາຮອດນີ້ເນາະ ນຸ່ນກໍຢາກກ່າວຄຳວ່າສະບາຍດີ ແລະ ພົບກັນໃໝ່ໃນ EP ຕໍ່ໆໄປເດີ້.